ādicchena suddhatthamatthaṃ brahmaṃ visuṃ visuddhimajjhipakaṃ vidhānaṃ ñāṇāgadena vidhinā jitavā munindo tantejasā bhavatu jayamaṅgalāni. Etāpi buddhajayamaṅgalāni aṭṭhagāthā yo vācano dinadine sarate matandī hitvānanekavividhāni cupaddavāni mokkhaṃ sukhaṃ adhigameyya naro sapañño. Mahākāruṇiko nātho hitāya sabbapāṇinaṃ pūretvā pāramī sabbā patto sambodhimuttamaṃ. Etena saccavajjena hotu te jayamaṅgalaṃ. Jayanto bodhiyā mūle sakyānaṃ nandivaḍḍhano evaṃ tvaṃ vijayo hohi jayassu jayamaṅgale aparājitapallaṅke sīse paṭhavipokkhare abhiseke sabbabuddhānaṃ aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. Sabbabuddhānubhāvena sabbadhammānubhāvena sabbasaṅghānubhāvena buddharatanaṃ dhammaratanaṃ naṃ tiṇṇaṃ ratanānaṃ ānubhāvena caturāsītisahassadhamma ānubhāvena piṭakattayānubhāvena jinasāvakānubhāvena sabbe te rogā sabbe te bhayā sabbe te upatarāyā sabbe te dunnimittā sabbe te avamaṅgalā vinassantu. Āyuvaḍḍhako dhanavaḍḍhako sirivaḍḍhako yasavaḍḍhako balavaḍ vaṇṇavaḍḍhako sukhavaḍḍhako hotu sabbadā. Dukkharogabhayā verā sokā sattu cupaddavā anekā antarāyāpi vinassantu ca tejasā. Jayasiddhi dhanaṃ lābhaṃ dīghāyuṃ sukhaṃ balaṃ siri āyu ca vaṇṇo ca bhogaṃ vuḍḍhī ca yasavā satavassā ca āyū ca jīvasiddhī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbadhammānubhāvena sadā sotthī bhavantu te. Sabbamaṅgalaṃ rakkhantu sabbadevatā sabbasaṅghānubhāvena sadā sotthī bhavantu te. ຖືແລ້ວ ຖືແລ້ວ ນີ້ຈະເປັນບັນຍາກາດກະຖິນ ທັງບຸນ ທັງບຸນກະຖິນ ຜູ້ນຳ ຂໍໂທດເດີ ສາລາບໍ່ໄດ້ ຍ່າງຢູ່ ນັ່ງຢູ່ນອກບໍ່ໄດ້ ອາກາດດີຢູ່ ບໍ່ຕ້ອງຫ່ວງ. ໃຜບໍ່ມີຂະໜົມ ຂະໜົມກໍເອົາເງິນເອົາເດີ ຍັດໃສ່ຖົງຍ່າມ ຍັດທານເດີ. ວ່າຊິມີບາດສະຫວັນຍ່າງກ່ອນເນາະ ບາດເຂົ້າວັດເດີ ຊິຍ່າງນຳຫຼັງບໍ່? ບາດສະຫວັນຍ່າງນຳຫຼັງບໍ່? ພາະວ່າແມ່ອອກດຽວບໍ່ໄດ້ຍັດໃສ່ເພິ່ນ ບໍ່ພໍກໍຍົກໃບຮ້ອຍຍັດໃສ່. ເອົາບາດໃຫຍ່ມາ ບາດໃຫຍ່ມາ ໃຜຊິຖື ມາ ແລ້ວກະຕ່າຂະໜົມຕັ້ງໄວ້ເປັນຈຸດເປັນຈຸດເນາະ. ແມ່ບົກຫັ້ນ ແມ່ບົກກັບແມ່ສັງຫັ້ນ ເອົາປິດໜ້າເຂົ້າມາທາງນີ້ອັນໜຶ່ງເນາະ ໄປຈັ່ງຊີ້ ເອົາລ້ຽວໄປຈັ່ງຊີ້. ໃຜເນາະຊິຖືບາດໃຫຍ່ເນາະ ບາດສະຫວັນນີ້ຄືວ່າພິລຶກແທ້ບາດນີ້. ຂ້ອຍຖືບໍ່ໄດ້ດອກ ເປັນຄົນຈ່ອຍເດ້ ເບິ່ງບາດໄປໃຫຍ່ກວ່າຈານອີກ ເບິ່ງຊິວ່າຈັ່ງໃດຕິ. ເອົາ ແລ້ວມັນກໍພໍເປັນກໍທົງເລີຍ ມື້ນີ້ກໍໄປທົງໄຂ່ ຮະ ທົງໄຂ່. ເອົາ ໃຜຊິຖືຫຍັງກ່ອນ ປະທານບໍ່? ໃຫ້ເພິ່ນລົງພຽງຫັ້ນເດີ ຕູ້ນັ້ນ ສູດໄປໜ້ອຍໜຶ່ງ ໃຫ້ເພິ່ນລົງພຽງຫັ້ນໄປເລີຍ. ເອົາບາດນ້ອຍກໍໄດ້ ບາດນ້ອຍ. ເອົາ ແມ່ອອກ ອະນຸໂມທະນາສາມເທື່ອກ່ອນນະແມ່ເນາະ ກ່ອນຊິບິນທະບາດເດີ. ສາທຸ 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 ອະນຸໂມທາມິ. ປາດຖະໜາໃຫ້ເປັນຜົນທານແກ້ວທານທິບເດີແມ່ເດີ ປີ 2020 ຄັນບໍ່ຊາວກໍບໍ່ໄດ້ເດ້ ພະຍາຍາມຊາວເດ້ ເລື່ອງປີ 2020 ນີ້ ເອົາແມ່ເນາະ. ເອົາ ບາດນີ້ ບົດຍາທານ ໃສ່ ເອົານີ້ ເປີດໂປຣແກຣມເຮົາໄດ້ ພໍເຮັດຢູ່ນີ້ບໍ່ຕ້ອງນັ້ນ ເອົາວ່າ ເອົາ ຮະ ເອົາທີ່ໃດ ໄປເອົາທີ່ໃດ ເພິ່ນທີ່ໃດ ເອົາຢູ່ໃສ ເອົາທີ່ດຶງອັນນັ້ນກ່ອນ ເບິ່ງໜຶ່ງ ເບິ່ງຖ່າຍ ຍາທານ ຍາທານເບິ່ງໜຶ່ງ ເອົາ ຫາເບິ່ງໂປຣໄຟລ໌ເບິ່ງຫັ້ນ ຄັນບໍ່ມີກໍລົງໄປເອົາເບິ່ງ ວ່າບໍ່ໄດ້ເງິນນຳເຂົາເລີຍຊັ້ນນະ. ຂໍທາງແດ່ບັດນີ້ ບາດສະຫວັນອາຈານຊິຍ່າງນຳກົ້ນເດີ ຍ່າງສຸດທ້າຍເຫຼືອໄວ້ນີ້ເດ້. ໃຫ້ຍາທານເປັນນາງຂອງບົດ ຍາທານເປັນຜູ້ ຍາທານ ບໍ່ ຊື່ເລີຍ ຊື່ເລີຍກໍໄດ້ ໄປເລີຍ ໂດຍ ເອົາສອງເທື່ອມົນກໍໄດ້. ຂໍໃຫ້ເປັນບຸນເປັນກຸສົນເດີ ໄດ້ໃສ່ບາດສະຫວັນ. ອັນນີ້ບາດສະຫວັນກໍຊິຍ່າງສຸດທ້າຍ ອາຈານໃຫ້ຍາທານເພິ່ນໄປເບິດກ່ອນ. ໃສລະ ຫຼວງພໍ່ເພິ່ນໄປເອົາແລ້ວບໍ່? ໄດ້ແລ້ວບໍ່? ພວກເພິ່ນໄດ້ແລ້ວບໍ່? ຮະ? ມາ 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 ເອົາຖົງຢາງກໍໄດ້ ບໍ່ເປັນຫຍັງ. ຮະ? ເອົາກະຕ່າໄປຖອກເອົາສຸກ ພຸ້ນ ຍາທານ ເອົາກະຕ່າເຕັມ ນີ້ເດ້ ຖອກໃສ່ຖົງເລີຍ ເອົາ. ຖ້າເບິ່ງໜຶ່ງເດີ ຍາທານ ຊິຈະ ຖ້າເບິ່ງດຽວເດີ ຍາທານໃຫຍ່ເດີ ຍາພໍ່ຍັງໄປເອົາຖົງຢາງຢູ່ເລີຍ. ບໍ່ກຽມເອົາບຸນໄປອີກ. ຖ້າເບິ່ງໜຶ່ງ ຈານປ້ອມ ເອີ ອັນນີ້ເດີ ຖ້າຫຼວງພໍ່ເພັດເພິ່ນເດີ. ເອົາເງິນຍັດໃສ່ຖົງຢາງເພິ່ນນຳແດ່ເດີ ຂໍໃຫ້ໄດ້ບຸນ ໄດ້ບຸນ. ຖວາຍ ໂອ້ຍ ໃຜນ້ອຍຖ່າຍຮູບເນາະ ປະທານຖ່າຍຮູບຕິ. ໃຊ່ແລ້ວ ເອົາ ປະທານ ປະທານເພິ່ນມາຈະໃສ່ສຸດທ້າຍພຸ້ນນະ. ຖ່າຍທອດສົດ ໄປເລີຍ ໄປເລີຍ ຖ່າຍ ຖ່າຍທອດສົດ ຈ້າ ລຸກໆ ຄ່ອຍໆ ຖ້າເບິ່ງໜຶ່ງເດີ. ຍ່າງໄປໂລດ ຫຼວງພໍ່ເພິ່ນເດີ ຍ່າງຫຼວງພໍ່ ຍ່າງຫຼວງພໍ່ເພັດເພິ່ນນັ້ນນະ. ຕາມໃນຢູທູບ ຖ້າ ຍາທານ ກົດຊັບສະໄຄຣບ໌ ໃຫ້ກຳລັງໃຈແດ່ ກົດຊັບສະໄຄຣບ໌ ຖ້າຫຼວງພໍ່ເບິ່ງໜຶ່ງ ເບິ່ງໜຶ່ງ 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 ຢ່າຟ້າວ ຢ່າຟ້າວ ມີກ້ອງໜຶ່ງກຳລັງ ຍ່າງຫຼວງພໍ່ ກຳລັງສາຍ ຫຼວງພໍ່ເພັດເດີ ກຳລັງສາຍ ຕອນນີ້ສະເພາະຢູທູບເດີພີ່ນ້ອງເດີ ຢ່າລືມກົດຊັບສະໄຄຣບ໌. ຖ້າເບິ່ງໜຶ່ງເດີ ເພິ່ນມາແລ້ວ ເພິ່ນມາແລ້ວ ມາ ເພິ່ນມາ ມາຕໍ່ເພິ່ນນັ້ນນີ້. ມາ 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 ນີ້ເອົາບາດໃຫ້ ຫັ້ນນະ ໂອເຄ ເອົາ ກໍໄດ້ ກົດຝາອອກໂລດ. ພີ້ເດີ ບັດນີ້ບາດສະຫວັນຢູ່ນຳອາຈານພີ້ເດີ. ອາຈານກໍຊິຍ່າງບາດສະຫວັນເດີ ບັດນີ້ບາດເຂົ້າວັດອົງນີ້ເດີ. ແມ່ອອກຂໍໃຫ້ໄດ້ບຸນໄດ້ກຸສົນຫຼາຍໆເດີ. ແມ່ບ້ານ ມັນມີເງິນໄດ້ຕົວນີ້ນະ ສອງຢ່າງ ມີແຕ່ເງິນ ມີເງິນເນາະ ກະຕາ ກະຕາເລື່ອງນີ້ແຫຼະ ເກັບໄວ້ກະຕາ ເກັບໄວ້ທາງໜ້າ ເພິ່ນຈະໄປໃຫ້ ໄດ້ບໍ່ ເຮີ້ຍ. ໂອ້ ເຈົ້າອາວາດ ເຈົ້າຂອງປະເທດ ເພິ່ນຍ່າງນຳຫຼັງເນາະ ປ້ອງກັນ ເສຍທຸກປີ ອາຈານບຸນທະວີວ່າ ໂອ້ ເບີດເດບໍ່ໄດ້ ປີໃດໃຫ້ຍ່າງ ຄູບາອາຈານມາຍ່າງບິນທະບາດເກົ້າອົງ ເກົ້າອົງ ວ່າຊັ້ນ ເປັນສິລິມົງຄົນວັນເກີດເພິ່ນວ່າ ເພິ່ນສະຫຼອງວັນເກີດ ອຸທິດສ່ວນບຸນກຸສົນໃຫ້ແມ່ ຜູ້ເປັນມານດາຜູ້ໃຫ້ກຳເນີດ ເພິ່ນວ່າເຮັດບຸນພ້ອມ ອຸທິດສ່ວນບຸນກຸສົນ. ມື້ນີ້ກໍຄະນະສັດທາຍາດໂຍມຄູບາອາຈານມາເຖິງສາມສີ່ວັດ ມາສີ່ວັດນີ້ເນາະ ຖືວ່າມາຮ່ວມສະຫຼອງງານເປັນສິລິມົງຄົນ ອາຈານບຸນທະວີ ວັນສິລິປັນໂຍ ແລະກະພ້ອມອຸທິດສ່ວນບຸນກຸສົນໃຫ້ໄປເຖິງຜູ້ເປັນມານດາ ສ່ວນບຸນກຸສົນ ຄະນະຍາດຕິພີ່ນ້ອງ ຄະນະຍາດໂຍມທັງຫຼາຍ ຊາວເມືອງບູສະເກັດ ໂຣດໄອແລນ ຕ່າງລັດຕ່າງເມືອງ ມື້ນີ້ມາກໜ້າຫຼາຍຕາ ຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ບ້ານ ມາຮ່ວມສ້າງນ້ຳກະທຳບຸນ ເປັນບຸນເປັນກຸສົນ ອຸປະໂມທະນາສະຫຼອງວັນເກີດ ຄົບຮອບ 46 ກວ່າ ຫ້ອຍປິ່ນຕີນລົງເປັນເລກ 9 ໄດ້ 49 ຫຼື 46 ວ່າຊັ້ນ ບໍ່ທັນເຖົ້າດອກ ອາຍຸ 46 ຍັງໜຸ່ມຢູ່ ຍັງໜຸ່ມຍັງແໜ້ນ ຍັງຊິໄດ້ເສີມສ້າງ ພາຍາດໂຍມສ້າງວັດວາສາສະໜາສືບຕໍ່ໄປ ຈັກໜ້ອຍເພິ່ນກໍຊິໄດ້ເຮັດສາລາລົງທຳໃຫ້ຢູ່ນີ້ ກໍໃຫ້ເພື່ອຍາດໂຍມວ່າຊັ້ນ ຍັງແຄບຢູ່ ຕອນນີ້ກໍຍັງຈົ່ມຢູ່ວ່າຊັ້ນ ອາຈານວ່າຍັງຈົ່ມ ຝົນຮົ່ວ ຝົນຮົ່ວ ຮົ່ວລົງມາ ແມ່ນຮົ່ວຂຶ້ນຮົ່ວລົງ ຊິຕັດຫຼັງຄາໃໝ່ ເຮັດຫຼັງຄາໃໝ່ວ່າຊັ້ນ. ເອົາ ຕອນນີ້ກຳລັງເລີ່ມທ້ອນໂຮມປັດໄຈ ຫາເງິນປັດໄຈໄທຍະທານຕ່າງໆ ເພື່ອມາປະຕິສັງຂອນ ສ້ອມແປງວັດວາອາຮາມສະຖານທີ່ນີ້ ເພື່ອໃຫ້ເປັນທີ່ກາບໄຫວ້ສັກກາລະບູຊາແກ່ຄະນະສັດທາຍາດໂຍມ ຜູ້ມີຈິດສັດທາ ຜູ້ມີຈິດເປັນທຳ ຜູ້ມີຈິດເປັນບຸນເປັນກຸສົນ ສະແຫວງບຸນມາຮ່ວມສ້າງອຸປະໂມທະນາວັດໂສກໄຊຍາລາມແຫ່ງນີ້ ໃຫ້ຈະເລີນຮຸ່ງເຮືອງສືບຕໍ່ໄປ. ເອົາ ບັດນີ້ຫຼັງຈາກຄູບາອາຈານເຮົາບິນບາດສຳເລັດເສັດສິ້ນແລ້ວ ກໍຖືວ່າເທື່ອສຸດທ້າຍຕໍ່ໄປກໍ ຈະທຳພິທີຟັງເທດຟັງທຳ ຮັບລາບຮັບພອນຕໍ່ໄປ. ຂໍໂມທະນາສາທຸການນຳຍາດໂຍມເບິດທຸກຜູ້ທຸກຄົນ. ບັດນີ້ໄດ້ເວລານາທີຫຍັບຫັນໜ້າເຂົ້າມາຕຽງນ້ຳຢາດເດີ. ຟັງເທດຮັບພອນເນາະ ປະເຄນຖວາຍກອງອັດຖະບໍລິຂານ ແລ້ວກະຖວາຍພັດຕາຫານຫວານຄາວເບິດທຸກສິ່ງທຸກຢ່າງ ແລ້ວກະຟັງເທດເນາະ ຈາກຍາທ່ານໃຫຍ່ ແລ້ວກະຕຽງນ້ຳຢາດເນາະ.